ສະບາຍດີຜູ້ໃຊ້ງານໃນສ່ວນຂອງແອັບຮ້ານອາຫານເນາະ. ຢູ່ໃນຄລິບວິດີໂອນີ້ ເຮົາກໍຈະມາແນະນຳເນາະ ວິທີການຝາກໃນເລື່ອງຂອງເຄື່ອງດື່ມເນາະ. ການຝາກກໍຈະມີຢູ່ສອງແບບເນາະ, ແບບໜຶ່ງກໍຄືແບບຝາກຂາຍເນາະ, ແບບທີສອງກໍຈະເປັນແບບກິນບໍ່ໝົດ ກໍຄືຝາກຕໍ່ ດຽວມື້ໜ້າເຮົາຈຶ່ງມາກິນຕໍ່ຈັ່ງຊີ້ເນາະ. ອາດຈະປະມານວ່າຝາກເບຍລາວເນາະ ຈັ່ງຊີ້ເນາະ, ກໍສາມາດຝາກໄດ້ຢູ່ໃນໂປຣແກຣມເນາະ. ເຮົາມາເລີ່ມກໍຄືເຮົາມາຕິກໃສ່ບ່ອນນີ້ປຶບເຂົ້າໄປເນາະ. ຫຼັງຈາກນັ້ນແມ່ນເຮົາມາຕິກໃສ່ບ່ອນນີ້ເນາະ ເພື່ອກຳນົດວັນເນາະ. ຕົວຢ່າງວ່າເຮົາຈະກຳນົດປະມານ 8 ວັນເນາະ ກໍຄືໝົດກຳນົດເນາະ. ແລ້ວບັດນີ້ໃຫ້ລູກຄ້າມາຕິກໃສ່ບ່ອນເພີ່ມລາຍການຝາກ. ຫຼັງຈາກນັ້ນແມ່ນໃຫ້ໄປເພີ່ມຊື່ຂອງລູກຄ້າເນາະ, ຕົວຢ່າງວ່າ ທ້າວ ຈັນເພັດເນາະ. ເບີໂທ ໂຕນີ້ຈະໃຫ້ເຮົາກຳນົດໃນເລື່ອງຂອງວັນທີໝົດເນາະ. ຕົວຢ່າງວ່າເຮົາຈະກຳນົດປະມານຈັກມື້ 7 ມື້ ເຮົາເລືອກເຂົ້າໄປປຶບ ລາຍການທີ່ເຮົາຈະຝາກ ຕົວຢ່າງເຮົາຈະຝາກເບຍລາວເນາະ, ຝາກເບຍລາວປະມານ 10 ແກ້ວ ເຮົາກໍປ້ອນປະມານນີ້ເນາະ. ຫຼັງຈາກນັ້ນແມ່ນໃຫ້ລູກຄ້າເນາະ ກົດຢືນຢັນ. ຫຼັງຈາກທີ່ເຮົາກົດຢືນຢັນແລ້ວເນາະ ເຮົາຈະປິ່ນບິນເນາະ ໃຫ້ລູກຄ້າເນາະ ຕິກໂຕນີ້ປຶບ ແລ້ວມັນຈະມີບິນເນາະ ຂຶ້ນມາປະມານນີ້. ທີນີ້ເນາະ ເວລາທີ່ລູກຄ້າຈະມາຮັບສິນຄ້າ ຫຼືວ່າລູກຄ້າຈະມາກິນຕໍ່ ສະນັ້ນນີ້ລູກຄ້າຈະຕ້ອງໄດ້ມີບິນໂຕນີ້ເນາະ. ຖ້າວ່າບໍ່ມີບິນໂຕນີ້ກໍຈະບໍ່ສາມາດເອົາເຄື່ອງນຳເຮົາໄດ້ເນາະ. ກໍໝາຍຄວາມວ່າລູກຄ້າຕ້ອງໄດ້ຮັກສາບິນໂຕນີ້ດີໆເນາະ. ຫຼັງຈາກນັ້ນແມ່ນເຮົາຕິກໃສ່ບ່ອນຈັດການເນາະ ຖ້າກໍລະນີທີ່ລູກຄ້າຈະມາຮັບສິນຄ້າ ຫຼືວ່າຈະມາກິນຕໍ່ເນາະ ເຮົາຕິກໃສ່ບ່ອນນີ້ປຶບ ແລ້ວກົດຢືນຢັນ. ຫຼັງຈາກທີ່ເຮົາກົດຢືນຢັນແລ້ວເນາະ ລູກຄ້າກໍສາມາດຮັບເບຍ 10 ແກ້ວ ແລ້ວກໍໄປກິນຕໍ່ໄດ້ເລີຍເນາະ. ຫຼັງຈາກນັ້ນເຮົາກໍສາມາດເບິ່ງໃນເລື່ອງຂອງປະຫວັດເນາະ, ເຮົາກໍສາມາດເບິ່ງໄດ້ເລີຍວ່າ ທ້າວ ຈັນເພັດເນາະ ລະຫັດອັນນີ້ ວັນທີຝາກ ວັນທີໝົດກຳນົດເນາະ ແລ້ວກໍເຮົາກໍສາມາດຈັດການໄດ້ເລີຍເນາະ. ປະມານນັ້ນເນາະ. ອັນນີ້ກໍຈະເປັນການລາຍງານເນາະ ປະຫວັດການລາຍງານເນາະ ວ່າເວລາຝາກເທົ່າໃດ ໝົດກຳນົດເທົ່າໃດເນາະ. ອັນນີ້ກໍຈະເປັນການຝາກສິນຄ້າ ຫຼືວ່າຝາກເບຍເນາະ ຢູ່ໃນໂປຣແກຣມເນາະ. ເຈົ້າ.